ພາຍໃນເດືອນນີ້ເຮົາກະໄດ້ໄປຄົ້ນພໍ້ວ່າມີພີ່ນ້ອງລາວເຮົາຖືກຈັບອີກແລ້ວ ໃນເປັນຈຳນວນຫົກຄົນທີ່ເຈົ້າໜ້າທີ່ໄອສ໌ໄດ້ມີການຈັບກຸມເພີ່ມຂຶ້ນເນາະ. ແຕ່ວ່າຫຼາຍຄົນກໍອາດຊິຖາມວ່າ ໂອ້ ຂໍ້ຫາຄະດີຫຍັງ? ຄະດີຂອງແຕ່ລະຄົນກໍຄືທີ່ຜ່ານໆມາ. ເຮໂລ ເຮໂລ ສະບາຍດີ ສະບາຍດີທຸກຄົນ ສະບາຍດີແມ່ບ້ານ ສະບາຍດີອຸ່ນ ສະບາຍດີເອັຟຊີທັງພາຍໃນ ແລະ ຕ່າງປະເທດເນາະພີ່ນ້ອງ. ມື້ນີ້ອຸ່ນນີ້ມີເລື່ອງເລົ່າ. ເອີຍ ອຸ່ນມີຫຍັງມາເລົ່າບໍ່ມື້ນີ້? ມີ. ຫາກຈະໃຫ້ເຮົາເລົ່າກໍໄດ້ ໃຫ້ແມ່ບ້ານເລົ່າກໍໄດ້ ແຕ່ກ່ອນອື່ນເຮົາເລົ່າກ່ອນ ເລົ່າກ່ອນຊະ. ມື້ນີ້ເຮົາມີເລື່ອງມາສະເໜີ ມາບອກພີ່ນ້ອງ ກ່ຽວກັບພີ່ນ້ອງລາວເຮົາ. ມື້ນີ້ມີພີ່ນ້ອງລາວເຮົາຖືກຈັບອີກແລ້ວ. ໂອ້ ຫຼາຍບໍ່? ຫົກຄົນພີ່ນ້ອງ ໂອ້ ຖືກຈັບ. ຄະດີແຕ່ລະຄົນກະ ເຮົາກະຊິໃຫ້ແມ່ບ້ານເລົ່າຜ່ານໆຊື່ໆ ແລ້ວກະໃຫ້ແມ່ບ້ານອ່ານຊື່ແຕ່ລະຄົນ. ແມ່ບ້ານ ມອບໜ້າທີ່ໃຫ້ແມ່ບ້ານ ເນາະພີ່ນ້ອງ. ກະຄືພາຍໃນເດືອນນີ້ເຮົາກະໄດ້ໄປຄົ້ນພໍ້ວ່າມີພີ່ນ້ອງລາວເຮົາຖືກຈັບອີກແລ້ວ ໃນເປັນຈຳນວນຫົກຄົນທີ່ເຈົ້າໜ້າທີ່ໄອສ໌ໄດ້ມີການຈັບກຸມເພີ່ມຂຶ້ນເນາະ. ແຕ່ວ່າຫຼາຍຄົນກໍອາດຊິຖາມວ່າ ໂອ້ ຂໍ້ຫາຄະດີຫຍັງ? ຄະດີຂອງແຕ່ລະຄົນກໍຄືທີ່ຜ່ານໆມາເນາະ. ຄະດີມີຫຍັງແດ່? ຄະດີອາດຍາ ຫຼືວ່າຄະດີຮ້າຍແຮງ ມັນກໍມີຄະດີຄາດຕະກຳ ຄະດີຂີ້ລັກປຸ້ນຈີ້ ຄ້າຢາເສບຕິດເນາະພີ່ນ້ອງເນາະ. ອັນນີ້ແມ່ນບັນດາຄະດີທີ່ວ່າຮ້າຍແຮງທີ່ເຂົາເຈົ້າຈັບກຸມບັນດາຄົນທີ່ແບບວ່າເຮັດຜິດກົດໝາຍເນາະ. ແຕ່ວ່າໃນຈຳນວນຫົກຄົນນີ້ກໍນອນຢູ່ໃນຄະດີດັ່ງກ່າວນັ້ນແຫຼະເນາະພີ່ນ້ອງເນາະ. ແຕ່ວ່າເຮົາກໍບໍ່ໄດ້ເວົ້າລະອຽດວ່າແຕ່ລະຄົນນັ້ນຖືກຄະດີຫຍັງ ເພື່ອບໍ່ໃຫ້ເປັນຜົນກະທົບແກ່ເຂົາເຈົ້າໃນອະນາຄົດ. ສ່ວນຫຼາຍຄະດີຂອງເຂົາເຈົ້າກໍ 20 30 ປີຜ່ານມາແລ້ວພີ່ນ້ອງ, ແຕ່ກໍມັນບໍ່ ຄືວ່າແຫຼະ ມັນຢູ່ໃນເຣັກຄອດຂອງເຂົາເຈົ້າ ກໍຈະບໍ່ມີລຶບ ບໍ່ລຶບລ້າງຈັກເທື່ອ. ແມ່ນ. ສ່ວນຫຼາຍກໍຄະດີທີ່ເກີດຂຶ້ນໃນເວລາຕອນເປັນໄວລຸ້ນ. ແມ່ນ. 17 18 ປີ ທີ່ເຂົາເຈົ້າກໍຮັບໂທດໄປແລ້ວ, ແຕ່ວ່າຕົກມາຍຸກນີ້ ສະໄໝຂອງລັດຖະບານນີ້ ເພິ່ນກໍຟື້ນຂຶ້ນມາໃໝ່ ແບບວ່າທີ່ເພິ່ນຊິ ກົດຂອງເພິ່ນວ່າຊິເນລະເທດອອກຈາກປະເທດ ພວກທີ່ມີຄະດີ. ຖືວ່າ ນະ ປັດຈຸບັນນີ້ກົດໝາຍບ້ານເມືອງມີການປ່ຽນແປງເນາະ, ລະບອບການເມືອງກໍມີການປ່ຽນແປງ, ກໍຄືເພິ່ນໄດ້ກວດລ້າງຄົນໃດທີ່ເຄີຍມີຄະດີຮ້າຍແຮງມາກ່ອນ, ໂດຍທີ່ເຂົາເຈົ້າບໍ່ຢາກເກັບໄວ້ລະ ຄົນຈຳພວກນີ້ ເຂົາເຈົ້າກໍເລີຍຕັດສິນໃຈ, ບໍ່ແມ່ນວ່າຕັດສິນໃຈ, ເຂົາເຈົ້າອອກກົດໝາຍມາວ່າທຸກຄົນຕ້ອງໄດ້ຖືກສົ່ງກັບຄືນໄປຍັງປະເທດຕົ້ນທາງ. ແຕ່ວ່າບັນດາທີ່ຖືກສົ່ງຄືນໄປຍັງປະເທດຕົ້ນທາງນັ້ນ ອະດີດຂອງເຂົາເຈົ້າກໍເຄີຍເຮັດຜິດມາກ່ອນ. ຄະດີນີ້ສິ້ນສຸດລົງໄປແລ້ວຕັ້ງແຕ່ 30 ປີຍ້ອນຫຼັງ, ບາງຄົນກໍ 30 ປີຜ່ານມາ, ບາງຄົນກໍ 20 ປີ, ບາງຄົນກໍ 15 ປີແລ້ວ. ຫຼາຍໆຄົນທີ່ເຄີຍຮັບໂທດ, ທີ່ເຄີຍຮັບຄະດີມາກ່ອນ, ປັດຈຸບັນບາງຄົນເຂົາເຈົ້າກໍມີວຽກເຮັດງານທຳ, ບາງຄົນກໍໄດ້ມາເລີ່ມຕົ້ນຊີວິດໃໝ່, ມີຄອບຄົວ, ບາງຄົນກໍໄດ້ໄປຮຽນຕໍ່, ມີການສຶກສາທີ່ສູງ, ຈົບປະລິນຍາຕີ ປະລິນຍາໂທ ປະລິນຍາເອກເນາະ, ມີລະດັບການສຶກສາທີ່ສູງ, ມີວຸດປະລິນຍາເອງເນາະ. ແຕ່ວ່າກໍຍ້ອນວ່າປະເທດຊາດບ້ານເມືອງມັນປ່ຽນນີ້ແຫຼະ, ກໍເຮັດໃຫ້ຄົນບາງຄົນກໍປັບຕົວນຳກໍບໍ່ທັນ, ບາງຄົນກໍຄິດວ່າ ໂອ້ ເຮົາທຳຄວາມດີມາແລ້ວ, ຄິດວ່າມັນຄືຊິບໍ່ເກີດກັບເຮົາດອກ, ເພາະວ່າຄະດີເຮົາມັນສິ້ນສຸດໄປແລ້ວ. ແຕ່ວ່າບາງກໍລະນີ ບາງຄົນກໍບໍ່ມີຂໍ້ຍົກເວັ້ນ, ແຕ່ວ່າບາງຄົນໂຊກດີທີ່ໄປລາຍງານຕົວກັບເຈົ້າໜ້າທີ່ໄອສ໌ ເຂົາເຈົ້າກໍໃຫ້ສົ່ງກັບບ້ານໄປສາກ່ອນ. ແຕ່ວ່າບາງຄົນໄປລາຍງານຕົວ ເຈົ້າໜ້າທີ່ໄອສ໌ກໍໄດ້ຈັບກຸມໄວ້ເລີຍ. ແຕ່ວ່າຄົນທີ່ເຈົ້າໜ້າທີ່ໄອສ໌ເພິ່ນປ່ອຍຕົວກັບບ້ານ ກໍຖືວ່າເປັນຄວາມໂຊກດີ, ແຕ່ວ່າມັນກໍບໍ່ໂຊກດີແບບ 100%. ເພາະວ່າຫຍັງ? ເນື່ອງຈາກວ່າຖ້າຫາກວ່າເຂົາເຈົ້າສົ່ງເຮົາກັບບ້ານແລ້ວ ເຂົາກໍມີສິດມານຳເອົາເຮົາໄດ້ທຸກເມື່ອ ຕະຫຼອດເວລາວ່າຊັ້ນຊະ ຖ້າຫາກວ່າເຂົາຕ້ອງການເນາະ. ແຕ່ວ່າຕອນນີ້ບາງຄົນກະຖືກຈັບກຸມໄປແລ້ວ, ແຕ່ວ່າບາງຄົນທີ່ເຂົາເຈົ້າສົ່ງກັບເມືອບ້ານ ກະໃຫ້ມີສະຕິລະວັງຕົວເນາະ, ຕຽມພ້ອມໄວ້ຕະຫຼອດເວລາ. ຖ້າຫາກວ່າມື້ໜຶ່ງເຈົ້າໜ້າທີ່ໄອສ໌ເຂົາເຈົ້າປ່ຽນໃຈ ທີ່ເຂົາເຈົ້າ ວ່າ ໂອ້ ຮອດມື້ແລ້ວເຂົາເຈົ້າມານຳຈັບເອົາ, ອັນນີ້ເຮົາກໍມີຄວາມຕຽມພ້ອມເນາະ. ແມ່ນ. ແຕ່ວ່າຫົກຄົນນີ້ທີ່ເຮົາຈະອ່ານຕໍ່ໄປນີ້ ໝາຍຄວາມວ່າເຂົາເຈົ້າຄືຊິແບບໜີບໍ່ມົ້ມລະ ໜີບໍ່ມົ້ມກົ້ມບໍ່ບິດ, ບາງທີໄປລາຍງານຕົວກໍຖືກເຈົ້າໜ້າທີ່ໄອສ໌ຈັບກຸມເອົາ, ບາງຄົນກະຫຼີກລີ້ການໄປລາຍງານຕົວ. ເຈົ້າໜ້າທີ່ໄອສ໌ເຂົາເຈົ້າກໍໄດ້ໄປນຳເອົາ, ບາງຄົນກໍໄປນຳເອົາຢູ່ບ່ອນເຮັດວຽກ, ບາງຄົນກໍໄປນຳເອົາຢູ່ບ້ານ, ອັນນີ້ແລ້ວແຕ່ເນາະ. ເຮົາຊິມາເບິ່ງຫົກຄົນນີ້ມີຊື່ຫຍັງແດ່ເນາະ. ຄົນທຳອິດຊື່ວ່າ ສຸລາໄລ ຖືກຈັບຢູ່ນິວອໍລີນ. ຄົນທີສອງຊື່ວ່າ ສີຫາເທບ ຖືກຈັບຢູ່ບັບຟາໂລ ນິວຢອກ. ຄົນທີສາມຊື່ ສຸລະພົງ ຖືກຈັບຢູ່ເດັນເວີ. ຄົນທີສີ່ຊື່ຫຍັງນີ້ ອ້າຍອຸ່ນ? ເອເດນ. ເອເດນ ຖືກຈັບຢູ່ແຊນດີເອໂກ. ຄົນທີຫ້າຊື່ ບຸນເພັງ ຖືກຈັບຢູ່ແຊນດີເອໂກ. ຄົນທີຫົກ ອັນນີ້ແມ່ນຖືກຈັບໄກກ່ອນໝູ່ເນາະ ຢູ່ຊາຍແດນ US border. ຮູ້ແຕ່ວ່າແມ່ນຄົນລາວ ແຕ່ວ່າເຂົາເຈົ້າກໍບໍ່ໄດ້ລາຍງານວ່າ ລາຍລະອຽດ ບໍ່ໄດ້ບອກຊື່ວ່າເປັນແນວໃດເນາະພີ່ນ້ອງ. ແລ້ວນອກຈາກຫົກຄົນທີ່ຖືກຈັບໄປແລ້ວ 2 ອາທິດຜ່ານມາ ເຮົາກໍໄດ້ຍິນຂ່າວຈາກຄົນໃກ້ໂຕເຮົາ ແລ້ວກະໄດ້ຍິນຂ່າວທີ່ເຂົາເຈົ້າອອກນຳທີວີ ແຕ່ເຮົາກໍບໍ່ໄດ້ໃສ່ໃຈ ຈົນກວ່າວ່າເຮົາໄດ້ໄປພໍ້ຄົນໃກ້ໂຕເຮົາມາເລົ່າໃຫ້ຟັງວ່າ ວັນທີ 24 ເດືອນ 9 ປີ 2025 ທີ່ຜ່ານມານີ້ເນາະ ໄດ້ມີຄົນຮ້າຍໃຊ້ອາວຸດປືນກາດຍິງໄປຢູ່ສູນສຳນັກງານພາກສະໜາມຂອງເຈົ້າໜ້າທີ່ໄອສ໌ ສຳນັກງານພາກສະໜາມຂອງເຈົ້າໜ້າທີ່ໄອສ໌ຢູ່ດາລັສ. ແມ່ນ. ເປັນສຳນັກງານທີ່ເຂົາເຈົ້າໄວ້ເປັນບ່ອນສະເໜີຕົວ ຫຼືວ່າເຂົາເຈົ້າກັກຕົວຂອງຜູ້ທີ່ຢູ່ສະຫະລັດແບບຜິດກົດໝາຍ, ຄົນທີ່ອົບພະຍົບມາສະຫະລັດແບບຜິດກົດໝາຍ ແລ້ວເຂົາເຈົ້າເອົາໄປຄັດຈ້ອນຢູ່ຫັ້ນເນາະ, ຜູ້ໃດຖືກຈັບແລ້ວເຂົາເຈົ້າເອົາໄປໄວ້ຫັ້ນຊົ່ວຄາວ ເພື່ອຊິຄັດຈ້ອນຄັດລາຍຊື່ ແລ້ວຜູ້ທີ່ຢູ່ເຂດດາລັສຟອດເວີດທີ່ໄປລາຍງານຕົວແຕ່ລະປີ ເຂົາເຈົ້າກໍໄປລາຍງານຕົວຢູ່ຫັ້ນ ຖືວ່າເປັນສູນຂອງເຈົ້າໜ້າທີ່ໄອສ໌ ເປັນສຳນັກງານຂອງເຈົ້າໜ້າທີ່ໄອສ໌ແບບຊົ່ວຄາວ. ແລ້ວຄົນໃກ້ໂຕເຮົາ ລາວກໍເລົ່າໃຫ້ຟັງວ່າ ມື້ນັ້ນເປັນມື້ທີ່ລາວຕ້ອງໄດ້ໄປລາຍງານຕົວ ແຕ່ວ່າບັງເອີນລາວພັດຈື່ມື້ຜິດ. ຄວນທີ່ລາວຊິໄປມື້ວັນທີ 24 ບັງເອີນລາວລະໄປວັນທີ 25 ກໍຖືວ່າເປັນມື້ໂຊກດີຂອງລາວເນາະ. ມື້ວັນທີ 24 ນັ້ນເປັນມື້ທີ່ມີຄົນຮ້າຍເນາະ ຍິງປືນມາຈາກຢູ່ເທິງຫຼັງຄາ ໄປລີ້ຢູ່ຕຶກສູງໆເນາະ ແລ້ວກະກາດຍິງລູກປືນມາ ຍິງເຂົ້າມາຢູ່ທີ່ສຳນັກງານຂອງເຈົ້າໜ້າທີ່ໄອສ໌ ກະໄດ້ມີຜູ້ເສຍຊີວິດໜຶ່ງຄົນ ທີ່ເປັນ ເຂົາຮ້ອງ detainee ແມ່ນຜູ້ທີ່ຖືກຈັບຊົ່ວຄາວນັ້ນແຫຼະ. Detainee ກໍຄືທີ່ເຂົາເຈົ້າໄປສະເໜີໂຕ ຫຼືວ່າເຂົາເຈົ້າໄປກັກໂຕໄວ້ຊົ່ວຄາວ. ແມ່ນ. ຕອນນີ້ເຂົາເຈົ້າກໍຍັງຢູ່ໃນລົດບັສ ລົດ ລົດແວ່ນ ນັ້ນແມ່ນລົດຕູ້. ລົດຕູ້ ລົດແວ່ນ ເຂົາເຈົ້າກໍ ພວກນີ້ກຳລັງຈະຖືກນຳສົ່ງໄປອີກບ່ອນໜຶ່ງ ໂດຍທີ່ເຂົາເຈົ້າຖືກເຈົ້າໜ້າທີ່ໄອສ໌ເນາະ ຈັບອັນນ່າໃສ່ກະລັບມື. ແມ່ນ. ແລ້ວເຂົາເຈົ້ານັ່ງຢູ່ໃນລົດ ແຕ່ວ່າຜູ້ຄົນຮ້າຍຫັ້ນ ເຂົາເຈົ້າຍິງປືນມາ ກໍເລີຍໄປຖືກຜູ້ທີ່ເຈົ້າໜ້າທີ່ຈັບໂຕໄວ້ຫັ້ນ ບາດເຈັບ ສາມຄົນ ບາດເຈັບສອງຄົນ ບາດເຈັບສາຫັດສອງຄົນ ແລ້ວເສຍຊີວິດອີກໜຶ່ງຄົນເນາະ. ອັນນີ້ກໍເປັນເຫດການທີ່ແບບວ່າ ຖືວ່າກໍເປັນເຫດການຮ້າຍແຮງອີກເຫດການໜຶ່ງ ເພາະວ່າອັນນີ້ມັນເກີດຂຶ້ນຜູ້ທີ່ມືປືນນັ້ນຍິງໂຕເອງ ຫຼັງຈາກທີ່ລາວຍິງເຂົ້າມາຢູ່ສູນ ອັນນ່າ ສູນກັກຕົວແລ້ວເນາະ ລາວກໍຍິງໂຕເອງ. ແມ່ນ ແມ່ນ. ຈົບຊີວິດດ້ວຍໂຕເອງ ຂ້າໂຕຕາຍ. ແຕ່ວ່າລາວໄດ້ຂຽນໃສ່ຢູ່ໃນລູກປືນລາວເນາະ ເຈົ້າໜ້າທີ່ຕຳຫຼວດເຂົາເຈົ້າໄປກວດຄົ້ນ ໄປພໍ້ລູກປືນທີ່ເຮ່ຍຢູ່ຫັ້ນ ແລ້ວເຫັນລາວຂຽນອັນນ່າ ອັກສອນໃສ່ລູກປືນວ່າ anti ICE ໝາຍຄວາມວ່າລາວຕໍ່ຕ້ານເຈົ້າໜ້າທີ່ໄອສ໌ ເພາະວ່າຜູ້ນີ້ລາວກໍເຄີຍມີປະຫວັດທີ່ຖືກຈັບຕົວຢູ່ໃນສູນກັກໂຕຄືກັນ. ເຮັດໃຫ້ທ້າວຫັ້ນມີຄວາມແບບວ່າ ຄວາມບໍ່ພໍໃຈ ຖືວ່າມີຄວາມກຽດຊັງວ່າຊັ້ນຊະ ກໍເລີຍໄດ້ກໍ່ເຫດການແບບນີ້ເກີດຂຶ້ນເນາະ. ອັນນີ້ກໍເປັນເຫດການໜຶ່ງ ແຕ່ວ່າໂຊກດີທີ່ບໍ່ມີຄົນລາວເຮົາບາດເຈັບ ແລ້ວກໍໂຊກດີຄົນໃກ້ໂຕເຮົາມື້ນັ້ນບັງເອີນ ໄປຜິດມື້ເນາະ ລາວໄປຜິດມື້ ກໍຖືວ່າເປັນຄວາມໂຊກດີຂອງລາວໄປເນາະ. ແຕ່ວ່າຊ່ວງນີ້ຫຼາຍໆຄົນກໍຄວນລະມັດລະວັງເນາະ ເພາະວ່າຍາມນີ້ກໍຊິເປັນ ລະດູ ຊິວ່າຫຍັງ ເທດສະການໃກ້ເຂົ້າມາແລ້ວເນາະ. ເພາະວ່າເຮົາຕ້ອງໄດ້ລະມັດລະວັງການທີ່ເຮົາໄປຢູ່ກັບຝູງຊົນຫຼາຍໆ ຄົນຫຼາຍໆ ເຮົາບໍ່ຮູ້ໄດ້ວ່າຄົນທີ່ດຽວນີ້ ປັດຈຸບັນນີ້ບ້ານເມືອງມັນກະປ່ຽນເນາະ ເຮັດໃຫ້ຄົນມີຄວາມກຽດຊັງຫຼາຍຂຶ້ນ ເຮັດໃຫ້ຄົນມີຈິດໃຈແບບວ່າຫງຸດຫງິດ ໃຈຮ້າຍ. ເຮົາກໍບໍ່ຮູ້ຄົນດີຄົນຮ້າຍ ເພາະວ່າຫຍັງ ເພາະວ່າກົດລະບຽບມັນກໍປ່ຽນແປງໄປທຸກມື້. ເຮົາບໍ່ສາມາດຮູ້ໄດ້ວ່າຄົນທີ່ເຂົາເຈົ້າມີຄວາມແຄ້ນຢູ່ໃນໃຈນັ້ນ ເວລາມັນເຫັນຄົນຫຼາຍໆ ມັນອາດຈະມາເກີດກໍ່ຄວາມວຸ່ນວາຍ ເຮັດໃຫ້ເກີດຄວາມເສຍຫາຍເນາະ. ອັນນີ້ເຮົາກໍຝາກໄວ້ເຕືອນໄວ້ສຳລັບທຸກຄົນທີ່ຈະອອກບ້ານ. ອັນນີ້ວັນຮາໂລວີນກໍໃກ້ຊິມາແລ້ວ ເຮົາບໍ່ຮູ້ວ່າຜີແທ້ຫຼືຜີປອມ. ອັນນ່າ ເຮົາຊິເວົ້າຍ້ອນກ່ຽວກັບດີແທັງນີ້ ແບບຄົນທີ່ມີຊື່ ລາຍຊື່ທີ່ໄປລາຍໂຕ ລາຍງານຕົວ ລາຍງານຕົວ ບາງຄົນເຂົາເຈົ້າຈົນຫງຸດຫງິດຫຼາຍຫັ້ນນະ ເຂົາເຈົ້າຈົນທີ່ຄິດວ່າຊິຂ້າຕົວເອງຕາຍກໍມີ. ແມ່ນໆ ເພາະວ່າເຂົາເຈົ້າຄິດທາງບໍ່ອອກ ແບບວ່າເຂົາເຈົ້າບໍ່ຢາກກັບໄປປະເທດລາວ ຫຼືວ່າໄປປະເທດທີສາມ ເຂົາເຈົ້າກໍຄິດວ່າບໍ່ມີທາງອອກ ວ່າຊັ້ນພີ່ນ້ອງ. ແມ່ນ ອັນນີ້ເຮົາຊິຄິດສັ້ນປານນັ້ນກໍບໍ່ໄດ້ເນາະ ເຮົາກໍຊິ ທຸກໆຄົນກໍໃຫ້ກຳລັງໃຈກັນເນາະ. ຢ່າງໜ້ອຍຄັນໄປ ຕົກໄປປະເທດລາວແມ່ນບໍ່ ກໍເປັນ ມັນກໍດີແນວໜຶ່ງ ເຮົາໄປຮອດປະເທດລາວ ເຮົາບໍ່ມີ criminal record ເລີຍ zero ເລີ່ມຈາກສູນເລີຍ ຖືວ່າເປັນຜູ້ບໍລິສຸດ ບໍລິສຸດ ເຮົາເລີ່ມຊີວິດໃໝ່. ອີກຢ່າງໜຶ່ງເຮົາກໍເປັນຜິວເອເຊຍຄືກັນ ເວົ້າພາສາດຽວກັນ. ການທີ່ຖືກສົ່ງກັບບ້ານໄປຍັງປະເທດລາວ ກໍຄືປະເທດບ້ານເກີດຂອງເຮົາເອງເນາະ ໜຶ່ງ ເວົ້າພາສາລາວ ກິນເຂົ້າໜຽວ ລູກເຂົ້າໜຽວເນາະ ກິນເຂົ້າໜຽວຈ້ຳປາແດກ ເວົ້າພາສາດຽວກັນ ກິນອາຫານເອເຊຍເນາະ ວັດທະນະທຳອັນດຽວກັນ. ອັນນີ້ແມ່ນຂໍ້ດີ ແລ້ວອີກຢ່າງໜຶ່ງດີທີ່ສຸດກໍຄື ປັດຈຸບັນທາງປະເທດລາວ ທາງລັດຖະບານລາວ ເຂົາເຈົ້າອ້າແຂນຮັບດ້ວຍຄວາມອົບອຸ່ນ ໃຫ້ທຸກຄົນກັບບ້ານເນາະ ກັບເມືອຢູ່ປະເທດລາວ ກັບໄປໃຊ້ຊີວິດໂດຍທີ່ເພິ່ນໃຫ້ເຮົາຫັ້ນເປັນຜູ້ບໍລິສຸດ. ແມ່ນ ບໍ່ໄດ້ກັບໄປແບບນັກໂທດ ບໍ່ໄດ້ກັບໄປແບບຄົນທີ່ຜິດກົດໝາຍເນາະ ເວລາກັບໄປຢູ່ເມືອງລາວແລ້ວກາຍເປັນຜູ້ບໍລິສຸດ. ແມ່ນ ບັດນີ້ເຮົາໄດ້ເຫັນຄອມເມັນໜຶ່ງ ເຂົາເຈົ້າເຂົາບອກວ່າ ອ້າວ ຄັນໃຫ້ການຕ້ອນຮັບເປັນຫຍັງຄືບໍ່ອອກບັດປະຈຳໂຕໃຫ້ໂລດ ຄືບໍ່ໃຫ້ສັນຊາດ? ອັນນີ້ເຮົາກໍຕ້ອງມາທຳຄວາມເຂົ້າໃຈວ່າ ເພິ່ນໃຫ້ໂອກາດເຮົາໄດ້ໄປເລີ່ມຕົ້ນຊີວິດໃໝ່ ເພື່ອໄປສ້າງເປັນຄົນໃໝ່ ອັນນີ້ມັນກໍຕ້ອງໄດ້ໃຊ້ເວລາເນາະ. ແຕ່ວ່າເພິ່ນກໍໃຫ້ບັດປະຈຳໂຕແບບຊົ່ວຄາວ ກໍເປັນຄົນລາວ ຢູ່ປະເທດລາວ ແຕ່ວ່າຍັງບໍ່ທັນໄດ້ສັນຊາດເທື່ອ ແລະ ກໍຕໍ່ເມື່ອໃຫ້ເຂົາເຈົ້າ ກໍຕ້ອງເບິ່ງຄວາມປະພຶດຂອງເຮົາວ່າ ເຮົາເປັນຄົນດີ 100% ແທ້ບໍ່. ເພາະວ່າເພິ່ນບໍ່ໄດ້ຮູ້ປະຫວັດເຮົາເດ້ວ່າເຮົາຢູ່ອາເມລິກາ ເຮົາເປັນຄົນຈັ່ງໃດ ຄົນດີຫຼືຄົນຮ້າຍ. ກໍແມ່ນຢູ່ວ່າເຮົາເປັນຄົນມີປະຫວັດຢູ່ອາເມລິກາ ບາງຄົນກໍປະຫວັດຄະດີແບບຮ້າຍແຮງ ແລ້ວກັບເມືອຢູ່ເມືອງລາວ ບັດນີ້ເພິ່ນກໍຢາກເບິ່ງການປະພຶດວ່າ ໂອ້ ເຈົ້າມີຄະດີຢູ່ອາເມລິກາ ແລ້ວເຈົ້າກັບເມືອເມືອງລາວ ເຈົ້າຊິເປັນຄົນດີບໍ່? ໃນເມື່ອເຈົ້າວ່າເຈົ້າປ່ຽນແປງໂຕເອງແລ້ວ ເພິ່ນກໍຢາກເຫັນຈຸດນັ້ນເນາະ ກໍໃຫ້ໂອກາດເພິ່ນໄດ້ພິສູດ ໃຫ້ ໜຶ່ງມາໃຫ້ເພິ່ນໄດ້ພິສູດເຮົາ ສອງມາເຮົາກໍໄດ້ພິສູດໂຕເອງ ໃຫ້ເພິ່ນເຫັນວ່າ ໂອ້ ເຮົາປ່ຽນແປງແລ້ວ ເຮົາເປັນຄົນດີແລ້ວເນາະ ເຮົາເລີ່ມຊີວິດໃໝ່ເນາະ. ແມ່ນ ເຮົາໄປເລີ່ມຊີວິດໃໝ່. ແຕ່ສ່ວນຫຼາຍຄົນມາໃຫຍ່ຢູ່ນີ້ນະ ເຂົາເຈົ້າບໍ່ເຂົ້າໃຈ. ແມ່ນ ເພາະສະນັ້ນ ຄັນຖ້າມື້ໃດເຂົາແບບສຶກສາວັດທະນະທຳ ຫຼືວ່າກົດໝາຍຂອງຢູ່ລາວ ແລ້ວຈະເຂົ້າໃຈເອງ ແລ້ວອີກ ວ່າເປັນແນວໃດເນາະ. ແມ່ນ ແລ້ວອີກຢ່າງໜຶ່ງ ຄົນທີ່ມີລາຍຊື່ທີ່ຈະສົ່ງໄປລາວ ແຕ່ວ່າຍັງບໍ່ທັນໄດ້ໄປເນາະ ແຕ່ວ່າຍັງບໍ່ໄດ້ໄປ ກໍມີແຕ່ວ່າຄົນໃນຄອບຄົວກໍໃຫ້ກຳລັງໃຈ ແລ້ວກໍໃຫ້ຄຳຄິດຄຳເຫັນ ໂອ້ລົມ ປອບໃຈ ວ່າດຽວນີ້ ປັດຈຸບັນນີ້ປະເທດລາວຈະເລີນຫຼາຍແລ້ວເນາະພີ່ນ້ອງ ເພິ່ນໄປໄກແລ້ວເນາະ. ແມ່ນ ແລ້ວອີກຢ່າງໜຶ່ງ ຖ້າຫາກວ່າຜູ້ໃດມີໝູ່ມີຄູ່ທີ່ຖືກສົ່ງໄປກ່ອນໜ້ານັ້ນ ຄັນບໍ່ເຊື່ອກໍໂທໄປຖາມເບິ່ງ ເຂົາເຈົ້າຖາມວ່າເຂົາເຈົ້າຢູ່ສະບາຍບໍ່? ຢູ່ແບບສະບາຍໃຈ ແຕ່ວ່າທຸກບໍ່? ທຸກຍ້ອນບໍ່ມີເງິນ. ເນາະ ກ່ອນອື່ນ ຕອນນີ້ເຮົາມີໂອກາດຖອນເງິນ ເຮົາກໍຖອນເງິນໄປ. ແມ່ນໆ ໄປພຸ້ນລະໄປ ເຮົາກໍຕ້ອງ ຄັນມີເງິນແລ້ວ ເຮົາເຮັດຫຍັງກໍໄດ້ຢູ່ພຸ້ນ. ແມ່ນ ຈະຕັ້ງທຸລະກິດໃໝ່ບໍ່ ບິສເນັດຂອງຕົວເອງບໍ່ ໄດ້ສະບາຍ. ແມ່ນແລ້ວເນາະ. ແລະ ອີກຢ່າງໜຶ່ງ ສຳລັບຄົນທີ່ມີຄວາມຮູ້ຄວາມສາມາດຢູ່ສະຫະລັດອາເມລິກາ ເວລາໄປຕົກຮອດຢູ່ເມືອງລາວແລ້ວ ບອກໄດ້ເລີຍ ເອົາຫົວເປັນປະກັນ ສະບາຍເນາະ. ແມ່ນໆ. ເພາະວ່າຫຍັງ? ເຮົາໄດ້ໄປໃຊ້ຄວາມຮູ້ຄວາມສາມາດຂອງເຮົານະ ແບບເຕັມເມັດເຕັມໜ່ວຍ ໄດ້ເຮັດສິ່ງທີ່ເຮົາຢາກເຮັດ ແລ້ວກໍມີໂອກາດຫຼາຍໆຢ່າງທີ່ທາງລັດຖະບານລາວເພິ່ນເປີດກວ້າງ ເຮົາຢາກເຮັດຫຍັງເຮົາກໍເຮັດ. ແລ້ວສຳລັບຄົນທີ່ວ່າ ບາງຄົນອາດຊິວ່າ ອ້າວ ຊັ້ນຄົນບໍ່ມີວິຊາອາຊີບໄດ້ເຮັດຫຍັງ? ຄົນບໍ່ມີວິຊາອາຊີບ ເຮົາກໍໃຊ້ແຮງງານ ຂາຍແຮງງານຂອງເຮົານີ້ແຫຼະ ຕາມຄວາມສາມາດທີ່ເຮົາມີ ມັນກໍມີຫຼາຍຢ່າງໃຫ້ເຮັດ ຂຶ້ນກັບວ່າເຮົານະຊິໄປຊອກຫາເຮັດບໍ່. ແມ່ນໆ. ເນາະ ໂອກາດມັນມີມາໃຫ້ເຮົາ ຂຶ້ນກັບວ່າເຮົານະຈະເອົາໂອກາດນັ້ນຫຼືບໍ່ ອັນນັ້ນຂຶ້ນກັບຕົວເຮົາເອງເນາະ. ຖ້າຫາກວ່າຜູ້ໃດມີຄຳຄິດຄຳເຫັນ ຫຼືວ່າຢາກຄອມເມັນຫຍັງກໍຄອມເມັນເຂົ້າມາເນາະ ພີ່ນ້ອງເນາະ. ໂອເຄເນາະ ເຮົາກໍຊິໄວ້ພຽງເທົ່ານີ້ເດີ. ໂອເຄ. ສຳລັບຄລິບນີ້ ເຮົາເຈີກັນຄລິບໜ້າ. ໂອເຄ ບາຍບາຍ.